ທ່ານຜູ້ຊົມ ມາປິດທ້າຍກັນທີ່ຂ່າວ ກອງບັນຊາການທະຫານເມືອງຊະນະສົມບູນ ເປີດຊຸດອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ປະຈຳປີ 2026. ພິທີເປີດຊຸດອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ປະຈຳປີ 2026 ຂອງກອງບັນຊາການທະຫານເມືອງຊະນະສົມບູນ ໄດ້ຈັດຂຶ້ນໃນຕອນເຊົ້າວັນທີ 30 ເມສາ 2026 ຜ່ານມານີ້ ທີ່ຫ້ອງປະຊຸມຂອງກົມກອງດັ່ງກ່າວ. ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານ, ທັງເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ສະຫາຍ ພັນໂທ ພູທອງ ໄຊຍະຊຳ ຮອງຫ້ອງການເສນາທິການ ກອງບັນຊາການທະຫານແຂວງຈຳປາສັກ, ສະຫາຍ ພັນໂທ ສິງເພັດ ສີອັກສອນ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການທະຫານ, ຫົວໜ້າກອງບັນຊາການທະຫານເມືອງ ທັງເປັນກຽດເຂົ້າຮ່ວມໃນພິທີ. ໃນຄັ້ງນີ້ມີສະຫາຍ ພັນຕີ ຍົມມະລາ ພົນປັນຍາ ຮອງພະແນກອົບຮົມ ກອງບັນຊາການທະຫານແຂວງຈຳປາສັກ ພ້ອມດ້ວຍຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານໃນກົມກອງດັ່ງກ່າວເຂົ້າຮ່ວມ. ໃນພິທີ ສະຫາຍ ພັນໂທ ສົມພົງ ຄຳພູມີ ຮອງເລຂາຄະນະພັກຮາກຖານ, ຫົວໜ້າການເມືອງ ກອງບັນຊາການທະຫານເມືອງ ໄດ້ຜ່ານຂໍ້ຕົກລົງກອງບັນຊາການທະຫານແຂວງຈຳປາສັກ ວ່າດ້ວຍການອະນຸມັດເປີດຊຸດຝຶກອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ຂອງກອງບັນຊາການທະຫານເມືອງຊະນະສົມບູນ ປະຈຳປີ 2026. ຈາກນັ້ນ ສະຫາຍ ພັນໂທ ຈັນທາ ໄຊປັນຍາ ຄະນະພັກຮາກຖານ, ຮອງຫົວໜ້າຫ້ອງການກອງບັນຊາການທະຫານເມືອງ ລາຍງານໃຫ້ຮູ້ວ່າ ສຳລັບແຜນການຝຶກອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ກອງບັນຊາການທະຫານເມືອງຊະນະສົມບູນ ປະຈຳປີ 2026 ແມ່ນຈະໄດ້ອົບຮົມຫັດແອບເປັນເວລາ ໃນໄລຍະເວລາ 180 ວັນ. ໃນນັ້ນແບ່ງອອກເປັນສອງໄລຍະຄື ໄລຍະທີ 1 ເລີ່ມແຕ່ເດືອນກຸມພາ 2026 ຫາເດືອນມິຖຸນາ 2026 ລວມ 90 ວັນ, ໄລຍະທີ 2 ເລີ່ມແຕ່ເດືອນກໍລະກົດ 2026 ຫາເດືອນພະຈິກ 2026 ລວມ 90 ວັນ, ເຊິ່ງສຳເລັດ. ທັງນີ້ກໍເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີໃຫ້ແກ່ນາຍ ແລະ ພົນທະຫານຢູ່ພາຍໃນກອງບັນຊາການທະຫານເມືອງຊະນະສົມບູນ ໃຫ້ມີຄວາມຊຳນິຊຳນານ, ມີພິກໄຫວຄ່ອງແຄ້ວ, ຮັບປະກັນກະກຽມພ້ອມສູ້ຮົບ ແລະ ກຽມພ້ອມຕອບຕ້ານໃນທຸກກໍລະນີທີ່ອາດຈະເກີດຂຶ້ນ, ທັງເປັນການກະຕຸກຊຸກຍູ້ໃຫ້ພະນັກງານນັກຮົບພາຍໃນກົມກອງປະຕິບັດຂໍ້ກຳນົດຢ່າງຕໍ່ເນື່ອງລຽນຕິດ ແລະ ເປັນປົກກະຕິ, ປັບປຸງກຳລັງໃຫ້ມີລະບຽບວິໄນເຂັ້ມງວດ ເພື່ອສ້າງກົມກອງໃຫ້ກາຍເປັນກົມກອງທີ່ມີລະບຽບແບບແຜນ, ທັນສະໄໝ ແລະ ເປັນການຝຶກອົບຮົມໃຫ້ນາຍ ແລະ ພົນທະຫານມີສຸຂະພາບເຂັ້ມແຂງ, ອົດທົນ, ແຂງແຮງ ແລະ ພ້ອມຜ່າອຸປະສັກໃນທຸກສະພາບເງື່ອນໄຂ. ໂອກາດນີ້ ສະຫາຍ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ກໍໄດ້ເນັ້ນໜັກໃຫ້ແຕ່ລະສະຫາຍຈົ່ງພ້ອມກັນສຶກສາຮ່ຳຮຽນ, ເກັບກຳບົດຮຽນໃນແຕ່ລະບົດ ໃນໄລຍະເວລາທີ່ຈະຕັ້ງປະຕິບັດຕົວຈິງ ຈຶ່ງຈະໄດ້ຮັບປະສິດທິຜົນດີ. ພ້ອມທັງຮຽກຮ້ອງໃຫ້ບັນດາຄູອາຈານຕະຫຼອດຮອດນັກຝຶກອົບຮົມທຸກສະຫາຍ ຈົ່ງພ້ອມກັນຕັດສິນໃຈສູງໃນການຝຶກອົບຮົມຫັດແອບໃນຄັ້ງນີ້ ໃຫ້ບັນລຸຕາມລະດັບຄາດໝາຍທີ່ໄດ້ກຳນົດໄວ້. ພ້ອມທັງກ່າວເປີດຊຸດຝຶກອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ປະຈຳປີ 2026 ຢ່າງເປັນທາງການ.